ອັນນີ້ຄືເທັກນິກການຕີເສັ້ນພີ່ນ້ອງເອີຍ. ສັງເກດເບິ່ງການຕີເສັ້ນຂອງເພິ່ນຈະເຮັດແບບນີ້ເນາະ. ຍອດ ສຸດຍອດ. ຈຸດນີ້ກໍຢູ່ລິມທາງນັ້ນເອງເນາະພີ່ນ້ອງເອີຍ, ທາງທີ່ວ່າເພິ່ນກຳລັງເທເບຕົງໄປແມ່ນແຫຼະ, ຈຸດທີ່ວ່າຂອບເຂດບ້ານໂນນສະອາດນີ້ເນາະ. ສັງເກດເຫັນແລ້ວເພິ່ນກຳລັງໝາຍຂາວແດງ ຂາວແລ້ວກໍເຫຼືອງຢູ່ເນາະ, ເສັ້ນສີເຫຼືອງກໍຢູ່ທາງດ້ານກາງຖະໜົນນັ້ນເອງ. ເພາະວ່າທຸກວັນທີ 3 ນີ້ເປັນເພິ່ນເບີກເງິນເດືອນນັ້ນເອງພີ່ນ້ອງເອີຍ. ແດດກຳລັງອອກມາໃນເວລາ 5 ໂມງຈັ່ງຊີ້ນີ້ ເພິ່ນກໍຈະຫຼັ່ງອອກມາຈາກໂຮງງານ. ຕາມທີ່ໄດ້ຍິນເພິ່ນເລົ່າມາ ສ່ວນຫຼາຍກໍຈະເປັນຄົນພະມ້າເດ້ວ່າຊັ້ນພີ່ນ້ອງ. ແຮງງານມາຈາກປະເທດເພື່ອນບ້ານເນາະ ທາງພະມ້າ ເພິ່ນເຂົ້າມາໃຊ້ແຮງງານຢູ່ ສປປ ລາວ ຢູ່ໃນພື້ນທີ່ຂອງບ້ານໂນນສະອາດ ເມືອງໄຊທານີນີ້ເອງ. ໂອ້ ໜ້າໂຮງງານເພິ່ນກໍຢູ່ໃກ້ໆກັນກັບ ຕິດກັນກັບຫ້ອງການບ້ານໂນນສະອາດນັ້ນເອງເນາະ ສຳລັບໂຮງງານເພິ່ນ. ກໍມີພຽງເອົາບັນຍາກາດທາງດ້ານໜ້າໂຮງງານໃຫ້ເບິ່ງພີ່ນ້ອງເອີຍມື້ນີ້. ເພາະວ່າໄດ້ຍິນເພິ່ນວ່າທາງຄົນພະມ້າເນາະ, ເຮົາເອງກໍຍັງບໍ່ເຄີຍໄດ້ເຫັນ ບໍ່ເຄີຍໄດ້ຮູ້. ເດ້ ກຳລັງຫຼັ່ງອອກມາເປັນແຖວເລີຍ. ຫຼັງຈາກທີ່ເພິ່ນນຳພະມ້າມາ ກະສ່ວນຫຼາຍຄົນລາວເຮົານີ້ກໍຈະເລີ່ມຖອຍໜ້ອຍລົງວ່າຊັ້ນເດ້. ເພິ່ນຈະເອົາແຮງງານມາຈາກຕ່າງປະເທດຫຼາຍກວ່າ. ທຸກວັນທີ 3 ຂອງແຕ່ລະເດືອນ ເພິ່ນຈະເບີກເງິນໃຫ້ພະນັກງານ ແລ້ວກໍຈະມີວາງຕະຫຼາດນັດເນາະ, ວາງຂາຍເຄື່ອງຂາຍຂອງທາງດ້ານໜ້າໂຮງງານລິມທາງນີ້ເອງເນາະ. ຫຼາຍຮ້ອຍພີ່ນ້ອງ ສຳລັບແຮງງານ ຍາວຢຽດເລີຍ. ສັງເກດເບິ່ງໄປຕາມຫົນທາງ ເປັນໂຮງງານຕັດຫຍິບນັ້ນເອງເນາະ, ຮູ້ສຶກວ່າຈະເປັນຂອງຄົນຈີນ ໂຮງງານດັ່ງກ່າວນີ້ເນາະ. ສັງເກດເບິ່ງ ຄົນງານເພິ່ນຈະນຸ່ງເຄື່ອງຕາມອັດທະຍາໄສເລີຍເນາະ, ນຸ່ງເຄື່ອງຕາມສະບາຍ ຈະບໍ່ມີຊຸດເຄື່ອງແບບຂອງໂຮງງານແຕ່ຢ່າງໃດ. ແລ້ວແຕ່ມັກນຸ່ງສົ້ງ ນຸ່ງກະໂປງ ນຸ່ງສະເກີດແນວໃດກໍນຸ່ງໄດ້ເນາະ. ຄົນຫຼາຍໆແບບນີ້ນີ້ ອັນໃດກໍໄດ້ຂາຍດີພີ່ນ້ອງເອີຍ, ບໍ່ວ່າຈະເປັນກ່ຽວກັບອາຫານການກິນ ມີໄຂ່ ກຳລັງມຸງເບິ່ງກ່ຽວກັບລາຄາໄຂ່. ສ່ວນນີ້ກໍຕິດກັບຄອງຊົນລະປະທານເກົ່າ, ແຕ່ໃນປັດຈຸບັນນີ້ເພິ່ນກໍບໍ່ໄດ້ໃຊ້ໄປແລ້ວເນາະ, ຫຍ້າຂຶ້ນເຕັມເລີຍສຳລັບຄອງນ້ຳເພິ່ນ. ບ່ອນໃດຈຸດໃດທີ່ວ່າຄົນຫຼາຍໆ ແນ່ນອນແຫຼະ ການຄ້າຂາຍກະໄດ້ດີຕາມມາ. ດຽວເບິ່ງທາງໂຊນຂອງຮ້ານຂາຍເຄື່ອງນີ້ກ່ອນ, ໂຊນເສື້ອຜ້າ. ຮ້ອຍທັງຮ້ອຍທີ່ແນ່ໆ ກໍມີແຕ່ຜູ້ຍິງຈະຫຼາຍກວ່າຜູ້ຊາຍ. ຈະເປັນສາວໂຮງງານສ່ວນຫຼາຍ. ແລ້ວກໍສຳລັບຈຸດນີ້ທີ່ຫຼາຍທີ່ສຸດກໍຄືຄົນພະມ້າ. ເມື່ອກີ້ເຮົາຫຼຽວຍ່າງສາກໆມາ ເພິ່ນຈະຄຸຍກັນ, ເຮົາຈະຟັງພາສາເພິ່ນ, ຟັງປາກເພິ່ນເວົ້າກໍຮູ້ແນວແລ້ວວ່າເພິ່ນບໍ່ແມ່ນຄົນລາວເຮົານັ້ນເອງ. ກໍວາງຂາຍກັນລິມທາງແບບນີ້ເລີຍ. ອັນນີ້ກໍກ່ຽວກັບໝູປີ້ງ, ມີໄຂ່ລູກ, ໄຂ່ຊົງເຄື່ອງ, ໝູປີ້ງ ແລ້ວກໍໄກ່ປີ້ງ. ນີ້ ຕາມດ້ວຍໄຂ່ລູກແບບນີ້. ອັນນີ້ກໍກ່ຽວກັບໝີ່, ກ່ຽວກັບໝີ່ ກ່ຽວກັບມາມ່າ. ໂອ້ ຫຼາຍພີ່ນ້ອງເອີຍ. ກະມີພຽງສ່ຳນີ້ແຫຼະ, ເອົາບັນຍາກາດມາໃຫ້ທຸກທ່ານໄດ້ຕິດຕາມຮັບຊົມໄປນຳ ວ່າໃນປັດຈຸບັນນີ້ລາວເຮົາເພິ່ນຢູ່ຈັ່ງໃດ ເຮັດຈັ່ງໃດ. ມີແຮງງານທາງເພື່ອນບ້ານ ແລະ ພາຍໃນ ແລະກະເພື່ອນບ້ານມາຊ່ວຍເປັນແຮງງານໃນປັດຈຸບັນເນາະ ປີ 2026 ພີ່ນ້ອງເອີຍ ຢູ່ໃນຊ່ວງເດືອນກຸມພານັ້ນເອງ. ໂອ້ ບວມເລີຍວ່າ. ເອົາ ຕໍ່ເນື່ອງກັນເລີຍພີ່ນ້ອງເອີຍ ຫຼັງຈາກທີ່ອອກຈາກໂຮງງານມາ ແລ້ວກໍມາຕໍ່ກັນທີ່ເບິ່ງລົດເພິ່ນຕີເສັ້ນຈະລາຈອນ. ສຳລັບຈຸດນີ້ ພໍດີກາຍຈາກໂຮງງານມາ ກໍເລີຍມາເຫັນເພິ່ນກຳລັງຕີເສັ້ນ ກໍເລີຍເອົາບັນຍາກາດການຕີເສັ້ນໃຫ້ທຸກທ່ານໄດ້ເບິ່ງໄປນຳພີ່ນ້ອງ. ເອົາ ຫຼັງຈາກນັ້ນເຮົາມາຕໍ່ກັນຢູ່ຈຸດນີ້ເລີຍພີ່ນ້ອງເອີຍ ເຕັກນິກການຕີເສັ້ນ ໃຊ້ມີຖັງແກັສ ແລ້ວກໍມີນ້ຳສີ ຈັກອັນໃດແດ່ເຮົາກໍບໍ່ຮູ້ນຳເພິ່ນແຫຼະ. ສຸດຍອດເລີຍ. ຮູ້ສຶກວ່າຕ້ອງມີບັນຫາໜ້ອຍໜຶ່ງ ສົງໄສນ້ຳຢາໝົດບໍ ຫຼືຈັ່ງໃດ ແລ່ນໄປພຸ້ນແລ້ວ. ສົງໄສໄປເຕີມນ້ຳຢາ ເຕີມສີອີກມັ້ງ ສົງໄສສີໝົດ ເພາະວ່າລົດສີເພິ່ນຈອດຢູ່ທາງດ້ານໜ້າພຸ້ນເອງເນາະ. ສຳລັບຈຸດນີ້ກໍຄືຢູ່ໃນເຂດບ້ານໂນນສະອາດພີ່ນ້ອງເອີຍ ຫຼັງຈາກທີ່ວ່າເພິ່ນເທເບຕົງໄປໃໝ່ໆ ແລ້ວເພິ່ນກໍທຳການຕີເສັ້ນຈະລາຈອນນັ້ນເອງເນາະ ຕີເສັ້ນທາງດ້ານຂ້າງແດ່ ແລ້ວກໍມີເສັ້ນທາງກາງ ກໍຮູ້ສຶກວ່າຈະແລ້ວໄປ ຍັງເຫຼືອແຕ່ກ້ຳນີ້ເນາະ ທີ່ວ່າເພິ່ນກຳລັງຕີມາໃນເວລານີ້ນີ້ເອງ. ເພິ່ນຈະມີກວຍຕັ້ງໃຫ້ສັນຍານວ່າມີການກຳລັງທຳງານ ກຳລັງກໍ່ສ້າງນັ້ນເອງເນາະ ກໍຕີເສັ້ນຈະລາຈອນຢູ່ໃນເຂດບ້ານໂນນສະອາດ. ທາງດ້ານໜ້າເຮົາກໍເປັນຕະຫຼາດ ທາງດ້ານໜ້າກໍເປັນຕະຫຼາດບ້ານໂນນສະອາດນັ້ນເອງ. ຫຼັງຈາກເພິ່ນຮີດໃໝ່ໆແບບຊີ້ເລີຍ ເພິ່ນວ່າຕ້ອງລໍປະມານຢ່າງໜ້ອຍ 5 ນາທີ ເພິ່ນວ່າເດ້ ຈະໄດ້ໃຫ້ດີແທ້ ເພິ່ນວ່າຈັກ 5 ນາທີແລ້ວຈັ່ງຄ່ອຍຢຽບໄດ້ຫັ້ນນະ ຈັ່ງໃຫ້ລົດ ຫຼືວ່າຄົນຍ່າງຢຽບໄດ້. ສຳລັບຈຸດນີ້ກໍຢູ່ໃກ້ໆກັນກັບອັນໂຮງງານທີ່ເຮົາຜ່ານມາເມື່ອກີ້ນັ້ນເອງເນາະພີ່ນ້ອງເອີຍ ໂຮງງານຕັດຫຍິບທີ່ເຫັນຫັ້ນແຫຼະ ກໍບໍ່ໄດ້ໄກຈາກຈຸດນີ້ພໍເທົ່າໃດ. ສຳລັບນີ້ກໍຄືສາວໂຮງງານເພິ່ນຍ່າງໄປຕະຫຼາດນັ້ນເອງເນາະ. ກໍຈົບພຽງເທົ່ານີ້ພີ່ນ້ອງເອີຍ ຂໍຂອບໃຈທຸກທ່ານໃນການຕິດຕາມ ແລະ ຮັບຊົມ ສຸດທ້າຍກັບການຕີເສັ້ນຈະລາຈອນ. ໄວ້ເຈີກັນຄລິບຕໍ່ໄປພີ່ນ້ອງເອີຍ ສຳລັບຄລິບນີ້ຂອບໃຈ ສະບາຍດີ.